ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນ. ມື້ນີ້ກໍຈະມາຣີວິວ ท็ອປເອເນາະ ຕົວນີ້ເປັນท็ອປເອ ສ່ວນຫຼາຍກໍຮູ້ຈັກແລ້ວເນາະ ท็ອປເອກໍ ເພາະວ່າມັນກໍອອກມາດົນແລ້ວເນາະ 2-3 ປີແລ້ວ ທຸກຄົນກໍຮູ້ຫຼາຍແລ້ວ ສ່ວນຫຼາຍກໍຮູ້ແລ້ວ ແຕ່ວ່າຈະຣີວິວເພື່ອຜູ້ທີ່ຍັງບໍ່ທັນຮູ້ເທື່ອເນາະ. ອັນນີ້ກໍຈະເປັນ ท็ອປເອຂອງໄຊງ່ອນຄືກັນເນາະ ท็ອປເອ ໃສ່ຖັງອາລູເນາະ. ຕົວນີ້ລາຄາປົກກະຕິ ຂ້າພະເຈົ້າຂາຍນີ້ຈະຂາຍຢູ່ທີ່ຖັງຄາບອນເນາະ ປະກອບໃສ່ຖັງຄາບອນກ້ອງ BSA ເນາະ ແຕ່ວ່າກໍມີຫຼາຍໆລູກຄ້າເນາະທີ່ຖາມເຂົ້າມາວ່າຢາກໄດ້ເປັນຖັງອາລູກ້ອງ Discovery ເນາະ ອັນນີ້ກໍປະກອບໃສ່ຖັງອາລູເລີຍ. ຄັນວ່າໃສ່ຖັງຄາບອນກ້ອງ BSA ລາຄາຢາກສູງໜ້ອຍໜຶ່ງນະ ແຕ່ວ່າໃສ່ຖັງອາລູກັບກ້ອງ Discovery ນີ້ລາຄາມັນຢາກຕ່ຳໜ້ອຍໜຶ່ງ. ເກັບສຽງກໍໃສ່ລຸ້ນສີດຳເນາະ ລຸ້ນດີນະຕົວນີ້. ຕົວນີ້ເກັບສຽງນີ້ງຽບສຸດແຫຼະ. ຕົວນີ້ເປັນ ท็ອປເອ 2025 ເດີ ດຽວເບິ່ງຟາກນີ້ເບິ່ງ ໂລໂກ້ 2025 ເນາະ ຕົວນີ້ນະ. ລາວກໍເປັນລາວ TK ເນາະ 12 ກຽວ ລາວຍາວ 50 ເຊັນນະ 50 ເຊັນ ຍັງບໍ່ທັນສູບລົມໃສ່ຕົວເນາະ. ແລ້ວກໍຍັງມີຫຼາຍໆທ່ານເນາະທີ່ຍັງບໍ່ທັນຮູ້ເທື່ອ. ລຸ້ນ ท็ອປເອ ມັນຈະໃສ່ບ່ອນສາກ ມັນຈະໃສ່ແຕ່ອັນດຽວນີ້ເນາະ ມັນຈະໃສ່ແຕ່ອັນດຽວນີ້ແຫຼະ. ແຕ່ວ່າໂມ່ມັນກະມີບ່ອນເຮົາລັອກເນາະ ລັອກໃຫ້ມັນບໍ່ຕ້ອງປິ່ນເນາະ. ຄັນວ່າບໍ່ລັອກ ບາງເທື່ອເຮົາສາກແລ້ວບໍ່ໄດ້ຍິງຈະນີ້ ຈັກໜ້ອຍເຮົາສາກຕື່ມກໍປ້ອນລູກເຂົ້າຕື່ມແລ້ວເນາະ. ເຂົາກໍເຮັດໂມ່ມັນມີບ່ອນລັອກເນາະ ບໍ່ໃຫ້ໂມ່ມັນປິ່ນເນາະ. ຫຼາຍໆທ່ານກໍຮູ້ແລ້ວ ແຕ່ວ່າກໍອະທິບາຍເພື່ອຜູ້ທີ່ຍັງບໍ່ທັນຮູ້ເທື່ອຊີ້ເນາະ. ໂອເຄ ງາມຫຼາຍເນາະ ท็ອປເອກໍເບົາເດີລຸ້ນນີ້ນະ ท็ອປເອນີ້ເບົາສຸດລະ. ໃສ່ຖັງອາລູກ້ອງ Discovery ອັນນີ້ກໍເບົາຄື K2 ເຂົາໃສ່ຖັງຄາບອນແລ້ວເນາະ ເບົາສຸດລະລຸ້ນນີ້ນະ ງາມເດ້. ຄັນວ່າລູກຄ້າຜູ້ໃດທ່ານໃດທີ່ຊອກຫາ ກຳລັງຕາມຫາ ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ. ເຄື່ອງກໍຍັງມີພ້ອມສົ່ງຄືກັນ ມີຫຼາຍລຸ້ນເນາະ. ຄັນວ່າສົນໃຈລຸ້ນໃດກໍສາມາດຕິດຕໍ່ເຂົ້າມາຫາໄດ້. ເຄື່ອງກໍມີຈຳກັດຄືວ່າເນາະ ເຄື່ອງກໍມີຈຳກັດຄືວ່າຫັ້ນແຫຼະ. ຄັນວ່າສົນໃຈກໍທັກມາດ່ວນໆເລີຍ.